ເດິກໆແບບນີ້ ຖ້າໄດ້ກິນໝູກະທະຄືຊິແຊບ. ແມ່ນແລ້ວເນາະ ຕອນນີ້ເປັນເວລາ9 ໂມງ 50 ນາທີ. ຄົນອື່ນເຂົາກໍຄືຊິພາກັນນອນໝົດແລ້ວ ແຕ່ວ່າເຮົາກັບໝູ່ສາມຄົນກໍຄືຊິພາກັນມາກິນໝູກະທະກ່ອນ. ມາກິນຢູ່ທີ່ຮ້ານບຸບເຟໝູກະທະ. ຕອນທຳອິດຄິດວ່າໜ້າຊິບໍ່ມີຄົນເນາະ ແຕ່ວ່າເຂົ້າມາພາຍໃນຮ້ານກໍຄືຄົນຫຼາຍຄືກັນເດ້. ແລ້ວກໍແນວກິນເພິ່ນນະກໍຄືຫຍິບຈົນຊິໝົດແລ້ວ ເພາະວ່າຂາຍດີແຮງ. ກວ່າຊິຫາຮ້ານພໍ້ເນາະ ຍ່າງບັກດົນໆໜຶ່ງ ເພາະວ່າມັນຢູ່ໃນຊອຍທີ່ແບບລຶກລັບແຮງອີ່ຫຼີ. ຕອນນີ້ເຮົາກໍໄປຫຍິບເຄື່ອງຂອງມາຄົບແລ້ວເນາະ ແລ້ວກໍຊິມາປຸງເອົາແຈ່ວຕໍ່ ເພາະວ່ານ້ຳຈິ້ມເພິ່ນກໍຄື ຖ້າໃສ່ເຜັດໆນີ້ຄືບອກເລີຍວ່າແຊບອີ່ຫຼີ. ເອົາໝາກພິກກັບກະທຽມຫຼາຍແດ່ ເພາະວ່ານ້ຳຈິ້ມມີຢູ່ໂຕະແລ້ວ. ມື້ນີ້ມີຜູ້ສາວຄົນງາມແກະກຸ້ງໃຫ້ກິນພ້ອມອີກ ຊຸມເຈົ້າເອີຍ. ໝູ່ກໍຖະໜັດແກະກຸ້ງ ເຮົາກໍຖະໜັດຍ່າງເນາະ ບອກເລີຍວ່າໄປນຳກັນໄດ້. ໝູກະທະຕອນເດິກໆນີ້ບອກເລີຍວ່າຖືກໃຈຄົນອ້ວນຄືເຮົາຂະໜາດ. ເອົານີ້ຄຳທຳອິດປ້ອນຄົນເບິ່ງ. ອ້າປາກແລ້ວແມ້ ອໍ ລືມໄປເນາະ ຢູ່ໃນກ້ອງກິນບໍ່ໄດ້ ດຽວເຮົາກິນແທນເດີ. ຕອນທີ່ວ່າກິນຢູ່ນີ້ ເຮົາກັບໝູ່ບໍ່ສາມາດເວົ້າກັນໄດ້ເນາະ ນອກຈາກຕັ້ງໜ້າຕັ້ງຕາກິນຢ່າງດຽວ ຈາກນັ້ນລະຄ່ອຍມາເວົ້າພື້ນ. ຕອນນີ້ເຮົາກໍໄປຫຍິບເອົາຂອງມາເພີ່ມເນາະ ເພາະວ່າຮ້ານນີ້ຄືຫຍິບໄດ້ຕາມໃຈເລີຍ ແຕ່ກໍຄວນເອົາເທົ່າທີ່ຊິກິນໝົດເດີ. ຕອນນີ້ກໍເລີ່ມອີ່ມແລ້ວ ແລ້ວກໍພາກັນໄປເອົາໝາກໂມມາກິນເນາະ ແລ້ວກໍໝູ່ກໍຄືຊິພາກັນໄປເອົາໄອຕິມມາກິນອີກ ແຕ່ວ່າເຮົາກໍຄືພໍແລ້ວ ເພາະວ່າກິນຕໍ່ບໍ່ໄຫວແລ້ວ. ຕອນກັບກໍຄືຖອດເກີບຍ່າງເອົາ ເພາະວ່າມັນໃສ່ເກີບບໍ່ໄດ້ ມັນເຈັບຕີນແຮງ. ກັບມາກໍຄືເປັນເວລາເກືອບຊິທ່ຽງຄືນພໍດີ ກໍພາກັນໄປຫາລ້າງໜ້າລ້າງຕາ ແປງຟັນ ກໍໄປຫາກັນເຂົ້ານອນ. ບັດນີ້ໄປກ່ອນ ບາຍບາຍ.